ສະບາຍດີ ກັບສະຫວັດດີພີ່ໆ FC ຝັ່ງໄທ ແລະກໍຝັ່ງລາວທຸກຄົນເດີ້. ຍິນດີຕ້ອນຮັບເຂົ້າສູ່ຊ່ອງກິດແກ້ວສາວລາວ ເຊັ່ນເກົ່າເຊັ່ນເຄີຍອີກແລ້ວທຸກຄົນ. ເຊິ່ງມື້ນີ້ທຸກຄົນ ສາວກິດແກ້ວໄປລວບລວມຖະໜົນທຸກຄົນ ຖະໜົນທີ່ສວຍທີ່ສຸດໃນເມືອງໄທເນາະທຸກຄົນ ຕາມແຕ່ລະຈັງຫວັດເນາະທຸກຄົນ. ເຊິ່ງວ່າຫຼາຍຈັງຫວັດແຮງທຸກຄົນ ທີ່ສາວກິດແກ້ວເອົາມາລວບລວມທຸກຄົນ. ແຕ່ທຸກຄົນ ມີຖະໜົນໜຶ່ງທີ່ວັດໃຈຄົນໄທທຸກຄົນ ທຸກຄົນ. ເພິ່ນບອກວ່າ ຕອນກັບກັບຕອນໄປນີ້ທຸກຄົນ ແບບມັນຕ່າງກັນວ່າຊັ້ນເນາະທຸກຄົນເນາະ. ມັນແຕກຕ່າງ ມີຄວາມຮູ້ສຶກຕ່າງກັນ ຫຼືວ່າຈັ່ງໃດທຸກຄົນເນາະ. ດຽວເຮົາໄປເບິ່ງ ໄປຊົມຄລິບວິດີໂອໄປພ້ອມໆກັນວ່າແທ້ບໍ່ທຸກຄົນເນາະ. ໄປກັນເລີຍທຸກຄົນ. ກ່ອນທີ່ຮັບຊົມກໍຕ້ອງຂໍອະນຸຍາດ ຄລິບທຸກວິດີໂອໃນພາບທີ່ສາວກິດແກ້ວເອົາມານຳສະເໜີທຸກຄົນ ກໍຕ້ອງຂໍອະນຸຍາດຫຼາຍໆທຸກຄົນ. ໄປກັນເລີຍທຸກຄົນ. ດຽວເຮົາມາເລີ່ມເບິ່ງຄລິບແລກກັນເລີຍທຸກຄົນເນາະ. ຖະໜົນທີ່ສາວກິດແກ້ວເວົ້າເຖິງວ່າງາມຄືຜ້າ ຄືສິ້ນນີ້ເລີຍທຸກຄົນ. ເຊິ່ງງາມຂະໜາດເລີຍທຸກຄົນ. ຂະໜາດວ່າສາວກິດແກ້ວເອງໃຫຍ່ມາກັບທຳມະຊາດເນາະທຸກຄົນ. ມາເບິ່ງຖະໜົນເສັ້ນນີ້ກໍຄືແບບງາມຫັ້ນນະທຸກຄົນ. ຄືວ່າສອງຂ້າງທາງຊິເປັນຕົ້ນຕານເນາະທຸກຄົນເນາະ. ບໍ່ແມ່ນຕົ້ນຕານ ຕົ້ນມະພ້າວນີ້ແຫຼະທຸກຄົນ. ຕົ້ນມະພ້າວຄືຊິບໍ່ແມ່ນປານໃດເນາະທຸກຄົນເນາະ. ຄືຊິແມ່ນຕົ້ນຕານ ຫຼື ຕົ້ນຕາມທຸກຄົນ. ອັນນີ້ສາວກິດແກ້ວເອງບໍ່ແນ່ໃຈຄືກັນທຸກຄົນ ເພາະວ່າເຂດບ້ານສາວກິດແກ້ວເອງບໍ່ຮູ້ມີເນາະທຸກຄົນ ກໍເລີຍວ່າບໍ່ຮູ້ນະ. ຖ້າຫາກວ່າເປັນຕົ້ນມະພ້າວພັດບໍ່ຄ່ອຍຄືປານໃດຫັ້ນນະທຸກຄົນ. ນີ້ທຸກຄົນ ມາເບິ່ງນຳກັນທຸກຄົນ ເອີ້ນວ່າເປັນຈຸດເຊັກອິນຂອງຫຼາຍໆຄົນເລີຍເນາະທຸກຄົນ. ອ່າງເກັບນ້ຳຂອງຄົນ ປ້າ ຄືແບບຢູ່ທີ່ກະບີເນາະທຸກຄົນເນາະ. ປ້າ ຄືງາມແຮງທຸກຄົນ. ອັນນີ້ຄືຢູ່ປະເທດໄທນະທຸກຄົນ. ຊິມີແບບແລ້ວແຕ່ທຸກຄົນຢາກເຫັນພາບແບບໃດ. ຖ້າຜູ້ໃດຢາກເຫັນແບບມີໝອກແດ່ ກໍມີແນະນຳໃຫ້ໄປຊ່ວງໜາວເນາະທຸກຄົນເນາະ. ເພາະວ່າສາວກິດແກ້ວເອງເຫັນບາງຄລິບມີໝອກແດ່ນະທຸກຄົນ. ໂອ້ ງາມແຮງ ປ້າດ. ແຕ່ຖ້າຖະໜົນແອມສັນເນາະທຸກຄົນ ປ້າດ ບັນຍາກາດຍາມເຊົ້າພີ່ນ້ອງ ຄືແບບງາມແຮງເນາະ ສາວກິດແກ້ວວ່າທຸກຄົນ. ຄືແບບທາງໜ້າເປັນພູເຂົາ ແລະ ສອງຂ້າງທາງເປັນຕົ້ນໄມ້ ແບບມັນງາມທຸກຄົນ ຂຽວແບບສວຍມາກທຸກຄົນ ຢູ່ກະບີເນາະທຸກຄົນເນາະ. ຄືແບບຄລິບນີ້ສາວກິດແກ້ວຊິລວບລວມຖະໜົນເກືອບວ່າທົ່ວປະເທດໄທທຸກຄົນ ບໍ່ມີກຳນົດວ່າຂອງຈັງຫວັດໃດເນາະທຸກຄົນເນາະ. ຄືແບບສວຍແຮງຫັ້ນນະທຸກຄົນ. ເບິ່ງແມພີ່ນ້ອງ. ຄືຈັ່ງແບບຖະໜົນເສັ້ນນີ້ເນາະທຸກຄົນເນາະ ຄືແບບເປັນຖະໜົນດັງເລີຍກໍວ່າໄດ້ເນາະທຸກຄົນເນາະ. ຜູ້ໃດໄປຖະໜົນເສັ້ນນີ້ຕ້ອງໄດ້ຈອດຖ່າຍຮູບ ໄດ້ຈອດຖ່າຍເຊັກອິນນະ ຕາມທີ່ສາວກິດແກ້ວເຫັນເນາະທຸກຄົນ ໄດ້ເຫັນມາເປັນຖະໜົນດັງເລີຍກໍວ່າໄດ້. ນີ້ທຸກຄົນ ອັນນີ້ຄືເຂົາເອີ້ນວ່າມໍເຕີເວບໍ່ທຸກຄົນ M6 ເນາະທຸກຄົນ. ໂອ້ໂຫ ທາງດ່ວນໂຄລາດທຸກຄົນ ງາມແຮງທຸກຄົນ. ຄືແບບຖ້າຫາກສາວກິດແກ້ວເອງຂີ່ລົດທົວເນາະ ຂີ່ລົດແບບຈາກອຸດອນ ຫຼື ໜອງຄາຍທຸກຄົນ ໄປກຸງເທບຊີ້ນະ ກໍໜ້າຈະໄດ້ເຫັນມຸມນີ້ແມ່ນບໍ່ທຸກຄົນ? ຖ້າເຂົ້າໃຈບໍ່ຜິດເນາະທຸກຄົນ. ໂອ້ໂຫ ການເດີນທາງໃນປະເທດໄທບໍ່ໄດ້ຮູ້ທຸກຄົນເນາະ. ອັນນີ້ຄືຖະໜົນລຽບຊາຍທະເລທີ່ສວຍທີ່ສຸດໃນປະເທດໄທວ່າຊັ້ນເນາະທຸກຄົນ. ຊຶ່ງຫຼາຍໆຄົນເພິ່ນໄດ້ເຮັດຄລິບຈັດອັນດັບເນາະທຸກຄົນ ຖະໜົນຈັດອັນດັບຖະໜົນທີ່ສວຍທີ່ສຸດໃນປະເທດໄທ. ຖະໜົນເສັ້ນນີ້ຕິດອັນດັບເນາະທຸກຄົນ. ອັນນີ້ສາວກິດແກ້ວເອງກະໄປເຫັນຄລິບວິດີໂອເຂົາເຈົ້າມາອີກຄລິບໜຶ່ງຫັ້ນນະທຸກຄົນເນາະ ຄືແບບສວຍງາມແຮງທຸກຄົນ. ກໍເຊື່ອແຫຼະທຸກຄົນ ເປັນຖະໜົນ ອີກຖະໜົນໜຶ່ງທີ່ຕິດທະເລທຸກຄົນ ແລ້ວກໍມີຊາຍທະເລງາມໆແບບນີ້ນະທຸກຄົນ. ເບິ່ງນະພີ່ນ້ອງ ອັນນີ້ຄືງາມທຸກຄົນ. ຜູ້ໃດບອກວ່າຢູ່ທີ່ປະເທດໄທເພິ່ນບໍ່ມີພື້ນທີ່ສີຂຽວທຸກຄົນ. ອັນນີ້ສາວເກດແກ້ວເອງກໍອາດຈະແບບ ຖ້າຢູ່ໃນປະເທດໄທທຸກຄົນ ສົມມຸດເນາະທຸກຄົນ ສາວເກດແກ້ວເຫັນແບບນີ້ ຄືວ່າແບບພື້ນທີ່ສີຂຽວແບບນີ້ມັນຈະສວຍຫຼາຍໆທຸກຄົນ. ອາດຊິ ຖ້າຢູ່ໃນກຸງເທບກໍອາດຊິບໍ່ຢູ່ພື້ນທີ່ ຄືຢູ່ຕ່າງຈັງຫວັດກໍຈະມີຫຼາຍນະທຸກຄົນ ພື້ນທີ່ສີຂຽວນະທຸກຄົນ. ເບິ່ງທຸກຄົນ ຄືແບບທິວທັດທຳມະຊາດນະທຸກຄົນ ຄືແບບງາມແຮງ. ອັນນີ້ແມ່ນຖະໜົນລອຍຟ້ານະທຸກຄົນ ດອຍພູຜາເນາະທຸກຄົນ ຢູ່ທີ່ຈັງຫວັດນ່ານເດີທຸກຄົນ. ໂອ້ ງາມອີ່ຫຼີທຸກຄົນ. ຖ້າຫາກເຮົາໄປທຳມະດາ ຂີ່ລົດໄປທຳມະດາ ເຮົາຊິບໍ່ເຫັນສູງໆງາມໆແບບນີ້ນະທຸກຄົນ. ຈາກໃຈສາວເກດແກ້ວເອງທີ່ເວລາເຮົາຂີ່ລົດໄປ ເວລາທີ່ຂີ່ລົດກັບບ້ານໄດ້ຂີ່ຂຶ້ນແບບ ທຸກຄົນກໍບໍ່ຄ່ອຍໄດ້ເຫັນນະທຸກຄົນ ເພາະວ່າເຮົາຂີ່ລົດມັນແລ່ນເນາະ. ຖ້າແມ່ນບໍ່ແມ່ນໂດຣນບິນສູງອີ່ຫຼີກະບໍ່ຄ່ອຍເຫັນວິວງາມປານໃດເນາະ. ແຕ່ຖາມວ່າງາມບໍ່ ກະງາມທຸກຄົນ. ມີຈຸດງາມບໍ່? ມີທຸກຄົນ ເພາະວ່າເປັນພື້ນທີ່ສີຂຽວເນາະທຸກຄົນ. ເບິ່ງແລ້ວກໍສະບາຍຫູສະບາຍຕາທຸກອັນເນາະທຸກຄົນ. ອັນນີ້ມໍເຕີເວທຸກຄົນເນາະທຸກຄົນ ສະລະບູລີເນາະທຸກຄົນ. ອັນນີ້ກໍເປັນອີກໜຶ່ງເສັ້ນທາງທີ່ຖ່າຍອອກມາແລ້ວງາມທຸກຄົນ. ບ່ອນນີ້ແບບງາມແຮງທຸກຄົນ ເຫັນຫຼາຍໆຄົນກໍຖ່າຍກັນເນາະທຸກຄົນ. ນີ້ ອັນນີ້ກະເປັນອັນພື້ນທີ່ສີຂຽວ ແລ້ວກໍມີໝອກພ້ອມນະທຸກຄົນ. ໂອ້ໂຫ ທຸກຄົນ ຄືແບບສວຍແຮງທຸກຄົນ. ໂອ້ໂຫ ນີ້ທຸກຄົນ ທີ່ສາວເກດແກ້ວເອງໄດ້ກ່າວໄປແຕ່ຕົ້ນຄລິບ ບອກວ່າຄວາມຮູ້ສຶກຂອງຄົນໄທເວລາເດີນທາງຖະໜົນສາຍນີ້ ເພິ່ນບອກສາຍນີ້ວ່າຖະໜົນເສັ້ນຂາໄປກັບຂາກັບນະ ຄວາມຮູ້ສຶກມັນຕ່າງກັນວ່າຊັ້ນທຸກຄົນ. ອັນນີ້ສາວເກດແກ້ວເອງຂໍຖາມຈາກໃຈຄົນໄທເລີຍເນາະ ມັນເປັນແນວໃດເນາະທຸກຄົນ ມັນເປັນແນວໃດແທ້ເນາະ? ຄືແບບ ຊຶ່ງສາວເກດແກ້ວຊິເຫັນຄົນຖ່າຍຄອນເທັນນີ້ ຖ່າຍຄລິບແບບນີ້ ເພິ່ນບອກ ເວົ້າເປັນສຽງດຽວກັນວ່າ ຈິງຢ່າງທີ່ເຂົາວ່າ ຖະໜົນເສັ້ນນີ້ ຂາໄປກັບຂາກັບ ຄວາມຮູ້ສຶກມັນຕ່າງກັນ ແມ່ນກັນບໍ່ທຸກຄົນ? ຊຶ່ງຖະໜົນເສັ້ນນີ້ເປັນຖະໜົນທີ່ເດີນທາງກັບຈັງຫວັດອີສານເຮົາແມ່ນບໍ່ທຸກຄົນ? ກັບພາກອີສານເຮົາແມ່ນບໍ່ທຸກຄົນ? ຄືຈັ່ງຊ່ວງສົງການຈັ່ງຊີ້ນະ ຄົນອີສານເພິ່ນກໍຊິກັບບ້ານເນາະທຸກຄົນເນາະ ແລະ ຢູ່ໃນກຸງເທບເພິ່ນກໍຊິຫຼິ້ນສົງການກັນ ແລະ ຢູ່ໃນກຸງເທບກໍຖະໜົນຊິໂລ່ງໃນຊ່ວງສົງການວ່າຊັ້ນທຸກຄົນ. ແມ່ນແທ້ບໍ່ທຸກຄົນ? ແມ່ນຜູ້ໃດທີ່ຢູ່ໄກບ້ານ ໄປເຮັດງານຢູ່ກຸງເທບ ໄປຮັບລາຊະການ ແລ້ວກໍໄດ້ປະຈຳການຢູ່ທີ່ກຸງເທບ ຫຼືວ່າຢູ່ໃນຈັງຫວັດອື່ນທີ່ໄກຈາກບ້ານເກີດເມືອງນອນຈັ່ງຊີ້ນະທຸກຄົນ ແລ້ວເວລາທີ່ເດີນທາງກັບໄປຢາມບ້ານຈັ່ງຊີ້ນະ ຮູ້ສຶກແນວນັ້ນແທ້ບໍ່ທຸກຄົນ? ຄອມເມັນບອກສາວເກດແກ້ວໄດ້ ຊຶ່ງທຸກໆຄົນຊິຖ່າຍ ເວລາຖ່າຍເຫັນປ້າຍໂຕນີ້ນະທຸກຄົນ ຈະຢູ່ທີ່ໃດກໍໄມ່ສຸກໃຈ ໄມ່ສຸກໃຈເທົ່າບ້ານເຮົາເນາະທຸກຄົນ. ເກືອບວ່າເນາະທຸກຄົນ ໜ້າຈະເປັນແບບປະຕູທີ່ແບບຕ້ອນຮັບກັບບ້ານເຮົາຊີ້ບໍ່ທຸກຄົນ ຫຼືວ່າຈັ່ງໃດເນາະພີ່ນ້ອງ? ແມ່ນບໍ່ທຸກຄົນ? ສ່ວນສາວເກດແກ້ວເອງເຫັນຄອນເທັນນີ້ຫຼາຍແຮງ ຖ້າຖາມຄວາມຮູ້ສຶກກັບສາວເກດແກ້ວ ສາວເກດແກ້ວເປັນຄົນໜຶ່ງທີ່ຢູ່ໄກບ້ານເນາະທຸກຄົນ ນະຕອນນີ້. ຖ້າຖາມວ່າຄິດຮອດບ້ານບໍ່ ກະເວລາເດີນທາງກັບບ້ານ ເຮົາຕ້ອງໄດ້ກັບມາວຽງຈັນຄືເກົ່າຈັ່ງຊີ້ນະທຸກຄົນ. ຄວາມຮູ້ສຶກມັນດິ່ງ ມັນດິ່ງແທ້ນະທຸກຄົນເນາະ. ສຳລັບສາວເກດແກ້ວ ຄວາມຮູ້ສຶກແບບ ດ້ວຍຄວາມທີ່ຢູ່ໃສກະບໍ່ຄືບ້ານເຮົາຫັ້ນນະທຸກຄົນ. ໜ້າຈະຟີລດຽວກັນເນາະທຸກຄົນເນາະ. ແຕ່ວ່າສາວເກດແກ້ວໂຊກດີທີ່ບໍ່ໄດ້ຢູ່ໄກບ້ານແຮງ. ຖ້າໃຫ້ຄິດຮອດບ້ານແຮງໆ ຄິດຮອດແມ່ທຸກຄົນ ກະສາມາດເດີນທາງກັບໄດ້ເນາະທຸກຄົນເນາະ. ແຕ່ແບບນີ້ເນາະ ພີ່ໆ FC ຄົນໃດເນາະ ຢູ່ບ້ານໃກ້ເມືອງ ໃກ້ເມືອງນອນທຸກຄົນ ຕອນນີ້ຄອມເມັນມາລົມກັນໄດ້ ເພື່ອຄວາມຮູ້ສຶກເປັນຈັ່ງໃດ. ສາວເກດແກ້ວເອງເຊື່ອວ່າທຸກຄົນຊິເບິ່ງຄລິບນະຕອນນີ້ນະ ຫຼາຍໆຄົນຄືຊິມີປະສົບການໃນການໃຊ້ຊີວິດກັບບ້ານຂອງສາວເກດແກ້ວຫຼາຍເນາະທຸກຄົນ ຊິແບບມີວິທີການຈັດການຄວາມຮູ້ສຶກໄດ້ດີກວ່າ ກ່ອນທີ່ທຸກຄົນຄິດຮອດບ້ານຈັ່ງຊີ້ນະທຸກຄົນ ວ່າສາມາດແຊໃຫ້ສາວເກດແກ້ວຟັງໄດ້ໃຕ້ຄອມເມັນຂອງຄລິບນີ້ເນາະທຸກຄົນເນາະ. ນີ້ເລີຍໄປດົນແລ້ວທຸກຄົນເນາະ. ອັນນີ້ກະເປັນອີກເສັ້ນທາງໜຶ່ງເນາະທຸກຄົນທີ່ງາມ ສາວເກດແກ້ວເອງກໍເລີຍຢາກເອົາມານຳສະເໜີເນາະທຸກຄົນເນາະ. ຢູ່ປະເທດໄທກະນຳສະເໜີເລື່ອງຖະໜົນຫົນທາງ ຄືຈັກກີ່ເທື່ອກໍຍັງຄົງງາມຢູ່ຄືເກົ່ານະທຸກຄົນເນາະ. ຖືວ່າແບບຖະໜົນເກືອບວ່າຊອກບ່ອນທີ່ເປ່ເພນີ້ຍາກເນາະທຸກຄົນເນາະ. ສ່ວນຫຼາຍຈະເປັນທາງ ບໍ່ແນ່ໃຈວ່າບໍ່ມີເລີຍບໍ່ເນາະ ກະໜ້າຈະມີບໍ່ທຸກຄົນເນາະ. ສຽງລົບກວນຫຼາຍທຸກຄົນ ລົດຫຼາຍທຸກຄົນ ຈາກໃຈຄົນເມົາລົດເນາະທຸກຄົນ. ເວລາໄປຂີ່ລົດຢູ່ໄທກໍໜ້າຈະບໍ່ເມົາແຫຼະທຸກຄົນ ເພາະວ່າທາງມັນບໍ່ໄດ້ຄົດໂຄ້ງ ແລ້ວກໍບໍ່ມີຂຸມ ບໍ່ໄດ້ຕົກຫຼຸມຊີ້ນະທຸກຄົນ ມັນບໍ່ໄດ້ເປ່ເພທຸກຄົນ. ລົດອາການເມົາລົດລົງໄດ້ຫຼາຍແຮງກວ່າເນາະທຸກຄົນ. ນີ້ທຸກຄົນ ຂໍນຳສະເໜີອີກຄລິບວິດີໂອຄລິບໜຶ່ງນະທຸກຄົນ ແລ້ວກໍເປັນຄລິບສະໄຕລ໌ຖະໜົນເສັ້ນນີ້ທີ່ເຂົາໃຫຍ່ທຸກຄົນ ກໍຄືເປັນບ່ອນທີ່ຫຼາຍໆຄົນເຈີນ້ອງຊ້າງ ຊຶ່ງສາວເກດແກ້ວຄິດວ່າຖະໜົນເສັ້ນນີ້ເປັນຖະໜົນເສັ້ນໜຶ່ງທີ່ງາມເນາະທຸກຄົນເນາະ. ແບບມັນສູງຫັ້ນນະທຸກຄົນ ມັນສູງແລ້ວເວລາຖ່າຍວິດີໂອທຸກຄົນ ມັນຈະງາມທຸກຄົນ ມັນຂຶ້ນມັນລົງ ຖະໜົນເນາະທຸກຄົນເນາະ. ຄືແບບຍິ່ງໜ້າໜາວນີ້ແຮງສຸດຍອດເລີຍທຸກຄົນ ແຮງແບບແຮງສວຍແຮງງາມ ວິວວັດທຳມະຊາດຄືແບບສວຍທຸກຢ່າງຫັ້ນແຫຼະທຸກຄົນເນາະ. ໂອ້ໂຫ ສວຍມາກທຸກຄົນ ກວ່າເນາະທຸກຄົນ. ນີ້ທຸກຄົນ ຂໍນຳສະເໜີອີກຄລິບວິດີໂອຄລິບໜຶ່ງນະທຸກຄົນ ແລ້ວກໍເປັນຄລິບສະໄຕລ໌ຖະໜົນເສັ້ນນີ້ທີ່ເຂົາໃຫຍ່ທຸກຄົນ ກໍຄືເປັນບ່ອນທີ່ຫຼາຍໆຄົນເຈີນ້ອງຊ້າງ ຊຶ່ງສາວເກດແກ້ວຄິດວ່າຖະໜົນເສັ້ນນີ້ເປັນຖະໜົນເສັ້ນໜຶ່ງທີ່ງາມເນາະທຸກຄົນເນາະ. ແບບມັນສູງຫັ້ນນະທຸກຄົນ ມັນສູງແລ້ວເວລາຖ່າຍວິດີໂອທຸກຄົນ ມັນຈະງາມທຸກຄົນ ມັນຂຶ້ນມັນລົງຖະໜົນ. ໂອ້ໂຫ ທຸກຄົນ ເປັນຈັ່ງໃດກັນແດ່ທຸກຄົນ ຫຼັງຈາກທີ່ວ່າໄດ້ເບິ່ງຄລິບວິດີໂອແຕ່ຕົ້ນຈົນຈົບເນາະ ພີ່ໆ FC ເນາະ ຄອມເມັນບອກສາວເກດແກ້ວໄດ້ ທຸກຄົນມີຄວາມຮູ້ສຶກຈັ່ງໃດທຸກຄົນ ທີ່ໄດ້ເບິ່ງຖະໜົນສວຍໆງາມໆແບບນີ້ທຸກຄົນ ແຕ່ລະຈັງຫວັດທຸກຄົນ ຄືແບບງາມແຮງທຸກຄົນ ແບບທາງປູຄອນກຣີດສວຍງາມທຸກຄົນ. ແລ້ວຈຸດທີ່ສາວເກດແກ້ວວ່າຂາກັບກັບຂາມາທຸກຄົນ ຄວາມຮູ້ສຶກຈະແຕກຕ່າງຂອງໃຈຄົນໄທທຸກຄົນ ທຸກຄົນເນາະ. ກໍເປັນ ໜ້າຈະແມ່ນແບບຕາມສາວເກດແກ້ວຄິດເນາະທຸກຄົນ ເປັນຈຸດທີ່ເຮົາຈາກບ້ານໄກມາໄກແລ້ວເນາະທຸກຄົນ ແລ້ວກໍແບບຕອນຂາກັບກັບຂາມາ ຄວາມຮູ້ສຶກຈະຕ່າງກັນບໍ່ທຸກຄົນ ຫຼືວ່າຂຶ້ນຢູ່ກັບປ້າຍທຸກຄົນທີ່ເຂົາເຈົ້າຂຽນໄວ້ວ່າທຸກຄົນເນາະ ກໍເລີຍແບບຈະເຮັດໃຫ້ມີຄວາມຮູ້ສຶກແບບນັ້ນນະທຸກຄົນເນາະ. ເຮົາຢູ່ບ້ານໄກຈາກພໍ່ຈາກແມ່ເນາະທຸກຄົນເນາະ ກໍອາດຈະມີຄວາມຮູ້ສຶກແບບຕອນຂາກັບກັບຂາໄປ ກໍຈະມີຄວາມແບບຕິດໆໃນໃຈຫັ້ນນະທຸກຄົນເນາະ. ພີ່ໆ FC ຄົນໃດທີ່ຮູ້ກ່ຽວກັບວ່າຕອນຢູ່ໃກ້ຫັ້ນເນາະທຸກຄົນ ຂາກັບກັບຕອນຂາມາທຸກຄົນ ຈະແຕກຕ່າງກັນນະທຸກຄົນ ກໍລອງຄອມເມັນມາໂອ້